ສະບາຍດີກັນເບິດສູ່ຄູ່ສູ່ຄົນ ກັບວັນທີ 4 ເດືອນ 4 ເນາະ ຫຼືວ່າເດືອນເມສາ. ຕອນນີ້ເຮົາຢູ່ທີ່ວັດທາດຝຸ່ນທຸກຄົນ ຊິພາທຸກຄົນອອກໄປທີ່ປະຕູໄຊເນາະ. ເປັນວັດ ວັດໃຫຍ່ໃຈກາງເມືອງເລີຍເນາະທຸກຄົນ ກັບວັດທາດຝຸ່ນ ຢູ່ຕິດກັບປະຕູໄຊ. ມື້ນີ້ກໍຊິພາທຸກຄົນຂຶ້ນໄປຊົມວິວຢູ່ເທິງປະຕູໄຊເນາະ ໄປຊົມວິວມຸມສູງປະຕູໄຊ. ໂອມ ລົມລື່ນທຸກຄົນ ວັດໃຫຍ່ໃຈກາງເມືອງ. ຫຼາຍໆຄົນກໍມັກເຂົ້າມານັ່ງພັກຜ່ອນຢູ່ໃນນີ້ເນາະ ມັນຊິມີສາລານັ່ງຫຼິ້ນ ມີຮົ່ມໄມ້. ດຽວຊິພາທຸກຄົນຂີ່ລົດຊົມໜ້ອຍໜຶ່ງເນາະ ແລ້ວຈັ່ງໄປທີ່ປະຕູໄຊ. ໄປປະຕູໄຊ ໄປຊົມວິວມຸມສູງເນາະ. ໄປຊົມວິວມຸມສູງຢູ່ເທິງປະຕູໄຊເນາະ ເບິ່ງຕຶກ ຫຼາຍໆຕຶກ ຕຶກໃໝ່ເນາະ ທີ່ກຳລັງສ້າງຂຶ້ນ. ມີລົດແທັກຊີ ມີລົດມາຈອດຫຼິ້ນເນາະຢູ່ນີ້. ຕອນນີ້ດອກຄູນກະບານ ບານຮຸ່ງເນາະ ດອກຄູນຕາມສາຍທາງຫຼາຍໆເສັ້ນ. ອາກາດມື້ນີ້ກໍປະມານ 35 ອົງສາທຸກຄົນ. ດຽວອອກໄປຊື້ຊາຂຽວຢູ່ຮ້ານພີ່ຕູນທຸກຄົນ ຢູ່ຂ້າງວັດທາດຝຸ່ນນີ້ເນາະ ຢູ່ຂ້າງກຳແພງ. ມັນມີຮ້ານກາເຟລາຄາຖືກເນາະ ຢູ່ບ່ອນນີ້ ຢູ່ຂ້າງວັດນີ້ ຮ້ານກາເຟນ້ອຍໆ ມີຊາ. ຊາຂຽວນີ້ ມີລະຊານີ້ ຊາຂຽວ ຊາຂຽວເຢັນຫວານ ໂດຍ ບໍ່ວ່າ ອັນ ຫວານໜ້ອຍ ຫວານໜ້ອຍ ໄດ້ ລະຊາ ເນາະ ບັນຍາກາດຢູ່ທີ່ສວນປະຕູໄຊທຸກຄົນ. ໂຕນັ້ນເປັນສວນປະຕູໄຊເຟສ 2 ເນາະ. ມື້ນີ້ເຮົາກໍມາຊື້ຊາຂຽວເຢັນຢູ່ຮ້ານພີ່ຕູນ ອ້າຍຕູນ ບໍດີສະແລມເນາະ. ລາວກໍມີລົດມາຂາຍກາເຟລາວຢູ່. ລາວຂາຍລາຄາຖືກໆທຸກຄົນ ຊາຂຽວເຢັນກໍ 20,000 ກີບ ຖືວ່າເປັນຮ້ານທີ່ວ່າແຊບ ແລ້ວກໍລາຄາຖືກ. ບັນຍາກາດມື້ນີ້ກໍບັນຍາກາດດີ ຈັກໜ້ອຍຊິພາທຸກຄົນຂຶ້ນໄປຊົມວິວເນາະ. ບໍ່ຮູ້ວ່າເຂົາໃຫ້ຂຶ້ນຫຼືບໍ່ ຄືບໍ່ເຫັນຄົນເລີຍ. ນີ້ທຸກຄົນ 20,000 ກີບ ຊາຂຽວເຢັນເນາະ. ແວ່ກິນຢູ່ຮ້ານພີ່ຕູນກ່ອນ ຈັ່ງຊິພາທຸກຄົນຂຶ້ນໄປຊົມວິວເນາະ ໄປເບິ່ງກັນ ຕຶກທີ່ກຳລັງສ້າງໃໝ່ຫຼາຍໆຕຶກໃນນະຄອນຫຼວງວຽງຈັນເນາະ. ບັນຍາກາດມຸມສູງຊິເປັນຈັ່ງໃດມື້ນີ້ ໄປເບິ່ງກັນທຸກຄົນ ມີຫຍັງປ່ຽນແປງເນາະ. ຄືບໍ່ເຫັນຄົນຍ່າງຢູ່ເທິງເລີຍທຸກຄົນ ບໍ່ຮູ້ວ່າເຂົາເຈົ້າເປີດຫຼືບໍ່. ເຂົາເຈົ້າເປີດໃຫ້ຂຶ້ນຢູ່ບໍ່ເດມື້ນີ້? ປົກກະຕິມັນຊິມີຄົນຍ່າງຢູ່ຕາມຂອບເນາະ ເບິ່ງຊົມວິວ ອັນນີ້ບໍ່ເຫັນເລີຍ. ເຮົານັ່ງມາປະມານ 10 ນາທີຍັງບໍ່ເຫັນ. ດຽວໄປເບິ່ງນຳກັນເນາະວ່າເຂົາເຈົ້າເປີດບໍ່. ບັນຍາກາດມື້ນີ້ຄົນໂລ່ງ ຄົນມາປະຕູໄຊໜ້ອຍ. ຕອນນີ້ເວລາ 2 ໂມງທຸກຄົນ. ຕອນນີ້ທ່ຽງ 2 ໂມງເນາະ. ດຽວຂຶ້ນໄປຊົມວິວກັນທຸກຄົນ ຢູ່ດ້ານບົນເນາະ ມາເບິ່ງຕຶກທີ່ກຳລັງສ້າງໃໝ່ ແລ້ວກະເບິ່ງວິວມຸມສູງ ຕຶກອາຄານໃນນະຄອນຫຼວງວຽງຈັນເນາະ. ຫຼັງຈາກມີເຫດການແຜ່ນດິນໄຫວ ເຮົາກໍມາເບິ່ງກັນທຸກຄົນວ່າ ນະຄອນຫຼວງວຽງຈັນນີ້ມີຄວາມເປັນຕາຢ້ານສ່ຳໃດເນາະ ສຳລັບໃນອະນາຄົດ ຖ້າມີແຜ່ນດິນໄຫວກະ ເຮົາມາເບິ່ງກັນມຸມນີ້ກ່ອນເນາະທຸກຄົນ. ເບິ່ງກັນມຸມທາງຖະໜົນລ້ານຊ້າງກັນກ່ອນ. ນີ້ເປັນບັນຍາກາດການຈະລາຈອນຢູ່ທີ່ຖະໜົນລ້ານຊ້າງເນາະ ກໍຖືວ່າມີລົດໄປມາປົກກະຕິມື້ນີ້ ບໍ່ຫຼາຍບໍ່ໜ້ອຍເນາະ ປົກກະຕິຂອງແຕ່ລະມື້ ເວລາປະມານ 2 ໂມງ 3 ໂມງ. ນີ້ເນາະ ຕຶກຢູ່ໃນວຽງຈັນນີ້ ສ່ວນໃຫຍ່ກໍບໍ່ຄ່ອຍເກີນ 25 ຊັ້ນດອກທຸກຄົນ. ຄືຕຶກທີ່ເຮົາເຫັນນີ້ເນາະ ສາມຕຶກທີ່ຕັ້ງລຽນກັນນີ້ກໍຄວາມສູງປະມານ 24 25 ຊັ້ນເທົ່ານັ້ນເນາະ ປະມານ 24 25 ຊັ້ນ ກໍຍັງບໍ່ທັນສູງຫຼາຍ ສຳລັບຕຶກໃນນະຄອນຫຼວງວຽງຈັນ. ແລ້ວກະຕຶກທີ່ກຳລັງຈະສ້າງໃໝ່ ຈະສູງທີ່ສຸດໃນນະຄອນຫຼວງວຽງຈັນເນາະ ກໍຄືຕຶກລາວເຊັນເຕີ ຢູ່ທີ່ຖະໜົນຄູວຽງ ຢູ່ກົງກັນຂ້າມກັບຫ້າງພາກສັນຫັ້ນເນາະ. ຕອນນີ້ກໍຖືວ່າກຳລັງສ້າງຮອດຊັ້ນທີ 8 ລະ ຖືວ່າເປັນຈຸດສູນກາງເສດຖະກິດເນາະ ຢູ່ໃນເຂດນີ້. ກໍຊິມີຫ້າງ ມີຄອນໂດ ອາພາດເມັນເນາະ. ສ່ວນໃຫຍ່ກໍຊິເປັນຊາວຈີນ ແລ້ວກໍຊາວເກົາຫຼີເນາະ ທີ່ມາລົງທຶນດ້ານອະສັງຫາລິມະຊັບຕ່າງໆ ໃນນະຄອນຫຼວງວຽງຈັນ. ຄືເຮົາເຫັນຕຶກຄອນໂດນີ້ເນາະ ບໍລິສັດທີ່ລົງທຶນໃນອະສັງຫາລິມະຊັບໃນນະຄອນຫຼວງວຽງຈັນ ທີ່ວ່າສູງດຽວນີ້ກະໜ້າຈະເປັນກອກໆ ມາກເນາະ ທີ່ວ່າມີການເຮັດທຸລະກິດຫຼາຍໆຢ່າງໃນນະຄອນຫຼວງວຽງຈັນ ບໍ່ວ່າຊິເປັນຫ້າງ ແລ້ວກະເປັນຫ້າງສູນການຄ້າ ແລ້ວກະລະບົບຂົນສົ່ງເນາະ ຄືລົດຕຸກໄຟຟ້າເນາະ ລົດຕຸກໆໄຟຟ້າ. ພຸ້ນທຸກຄົນ ທາງນັ້ນເປັນດ່ານ ທາງຖະໜົນເຕ 2 ພຸ້ນເນາະ ເຂົ້າທາງທີ່ເຮົາສ່ອງໄປນີ້ເນາະ ທາງຊັງຈຽງ. ທາງນັ້ນກະຕຶກຍັງບໍ່ທັນສູງຫຼາຍ ປະມານ 20 ຊັ້ນເນາະ ທາງດ້ານນະ ປະມານ 20 ປະມານ 13 14 ຊັ້ນ ທາງດ້ານນັ້ນເນາະ. ທາງດ້ານເດີ່ນບິນວັດໄຕເນາະ ແຖວນັ້ນກະຈະບໍ່ສາມາດສ້າງຕຶກສູງໄດ້ຫຼາຍປານໃດເນາະ ໜ້າຈະບໍ່ເກີນ 20 ຊັ້ນສູງສຸດກະເນາະ ຫຼືວ່າໜ້າຈະບໍ່ຮອດຊ້ຳເນາະ ເພາະວ່າມັນໃກ້ສະໜາມບິນວັດໄຕ. ທາງນີ້ເນາະ ເປັນວັດທາດຝຸ່ນທຸກຄົນ. ຮ້ານກາເຟທີ່ເຮົາໄປເມື່ອກີ້ເນາະ ຮ້ານທີ່ເຮົາຊື້ຊາຂຽວເມື່ອກີ້ ຮ້ານຂອງພີ່ຕູນເນາະ. ໜ້າລາວຄືຕູນບໍດີສະແລມຄ້າຍໆ ທຸກຄົນ ເຂົາກໍເລີຍເອີ້ນລາວພີ່ຕູນເນາະ. ເດ້ ຮ້ານກາເຟທີ່ເຮົາໄປນັ່ງຊື້ຊາຂຽວເມື່ອກີ້. ດຽວມາເບິ່ງມຸມສູງກັນມຸມນີ້ທຸກຄົນ. ບັນຍາກາດຢູ່ທີ່ປະຕູໄຊ ຄົນກໍບໍ່ຫຼາຍມື້ນີ້. ດຽວຈັ່ງຊິພາທຸກຄົນຂຶ້ນໄປເບິ່ງບັນຍາກາດຢູ່ເທິງເນາະ. ແຕ່ວ່າຊົມຢູ່ປະມານມຸມປະມານນີ້ເນາະ ຊິເຫັນຄວາມຊັດເຈນຂອງຕຶກດີເນາະ. ຂຶ້ນໄປສູງຫຼາຍເຮົາກໍບໍ່ເຫັນເລົາຕຶກເນາະ. ແຕ່ມາຢູ່ມຸມປະມານນີ້ ຊິເຫັນຄວາມຕັ້ງຂອງຕຶກດີເນາະ. ເປັນທາງພາກຊັນວຽງຈັນເຊັນເຕີເນາະ ຈຸດເຂດຫ້າງສັບພະສິນຄ້າຕ່າງໆເນາະ. ທາງດ້ານນີ້ຢູ່ທີ່ຕະຫຼາດເຊົ້າເນາະ ຕິດ ຈະມີຕະຫຼາດເຊົ້າ ມີຫ້າງພາກຊັນ ແລ້ວກະວຽງຈັນເຊັນເຕີ. ປັດຈຸບັນນີ້ຫ້າງທີ່ກຳລັງສ້າງຢູ່ວຽງຈັນນີ້ກະເພີ່ມຂຶ້ນອີກເນາະ. ຕອນນີ້ກະມີຫ້າງອີກຫ້າງໜຶ່ງເນາະ. ດຽວບ່າວແມນໄຊໄປຖ່າຍດ້ານມຸມນັ້ນເນາະ ຊິຊີ້ໃຫ້ເບິ່ງເນາະວ່າເປັນຫ້າງຫຍັງທີ່ກຳລັງສ້າງ. ນີ້ກະເປັນສວນປະຕູໄຊເຟສ 2 ວ່າມີການຈັດງານອີເວັນກັນຫຼາຍໆງານເຕີບ. ບ່ອນນີ້ກະມີງານເຄົາດາວ ລ່າສຸດນີ້ກໍເປັນງານສະບາຍດີຍີ່ປຸ່ນເນາະ ເປັນງານມິດຕະພາບລາວຍີ່ປຸ່ນທີ່ກຳລັງຈັດກັນໄປຫວ່າງວັນທີ 29 30 ທີ່ຜ່ານມາ. ບັນຍາກາດການຈະລາຈອນຂອງມື້ນີ້. ທາງນັ້ນກໍເປັນໂຊນບຶງທາດຫຼວງ ໄອເຕັກ. ຕຶກທີ່ເຮົາຕັ້ງ ທີ່ເຫັນຕັ້ງຢູ່ບ່ອນນີ້ກະເປັນຕຶກໂຮງແຮມເມືອງແທງເນາະ ເຊິ່ງວ່າເປັນໂຮງແຮມ ເປັນນັກລົງທຶນຈາກຫວຽດນາມເນາະ ມາລົງທຶນ ກະຖືວ່າເປີດໄດ້ປະມານ 10 ກວ່າປີແລ້ວທຸກຄົນ. ສຳລັບຕຶກເຫຼືອງໆທີ່ເຮົາເຫັນນີ້ເນາະ ສູງປະມານ 25 ຊັ້ນ. ແລ້ວກະມີຕຶກຢູນິເທວເນາະ ທີ່ເຮົາເຫັນນີ້ ເປັນຂອບສີສົ້ມນີ້ ກະເປັນຕຶກສູນຢູນິເທວ. ໄອເຕັກກະຊິເປັນສີແດງໆຫັ້ນທຸກຄົນ ໃກ້ໆຫັ້ນເນາະ ຕິດກັບບຶງທາດຫຼວງ. ຕຶກທາງໜ້າທີ່ເຮົາເຫັນເປັນຫຼັງຄາຊົງລາວນີ້ກະເປັນຕຶກຫ້ອງການປົກຄອງນະຄອນຫຼວງ ເປັນບ່ອນເຮັດວຽກຂອງເຈົ້າຄອງນະຄອນ ແລ້ວກະພະແນກພາຍໃນຕ່າງໆ ທີ່ເຮັດວຽກກ່ຽວກັບການຄຸ້ມຄອງໃນນະຄອນຫຼວງນີ້ເນາະທຸກຄົນ. ດຽວໄປເບິ່ງກັນອີກມຸມນັ້ນທຸກຄົນ. ດຽວຂຶ້ນໄປເບິ່ງຢູ່ຊັ້ນນີ້ເລີຍເນາະທຸກຄົນ. ຂຶ້ນມາເບິ່ງ. ເນາະ ກະມີບ່ອນໄຫວ້ພະ ສຳລັບຜູ້ໃດທີ່ຂຶ້ນມາສາມາດໄຫວ້ພະໄດ້. ຈະເປັນວິວເສັ້ນທາງຂຶ້ນໄປຫັ້ນ ຊິເປັນຖະໜົນໄກສອນພົມວິຫານ ອອກໄປເຊື່ອມຕໍ່ກັບຖະໜົນເລກທີ 13 ໃຕ້ເດີທຸກຄົນ. ສຳລັບທາງນີ້ ສຳລັບຫຼາຍໆຕຶກກໍກຳລັງກໍ່ສ້າງເພີ່ມຂຶ້ນນັບມື້ ສຳລັບໃນນະຄອນຫຼວງວຽງຈັນທຸກຄົນ. ທາງນັ້ນກໍມີຢູ່ປະມານສອງສາມຕຶກທີ່ວ່າກຳລັງກໍ່ສ້າງຢູ່ຕາມຖະໜົນໄກສອນນີ້ເນາະ, ຕາມຖະໜົນໄກສອນພົມວິຫານນີ້ ຂີ່ຊື່ໆຂຶ້ນໄປນີ້ ປະມານສອງສາມຕຶກ. ກັບປະຕູໄຊກໍຊິເປັນວົງວຽນໃຫຍ່ ຈຸດສູນກາງ ຖືວ່າໜ້າຈະເປັນບ່ອນທີ່ວ່ານັບ 0 ກິໂລເນາະ ອອກຈາກວຽງຈັນນີ້. ກະເຮົາມາທີ່ປະຕູໄຊນີ້ ສຳລັບຜູ້ໃດທີ່ຢາກຮູ້ເນາະວ່າວຽງຈັນເປັນຈັ່ງໃດ ວຽງຈັນຊິໄປທາງໃດໄດ້ແດ່ ແລ້ວກະສາມາດເບິ່ງຄວາມກວ້າງໃຫຍ່ຂອງວຽງຈັນປະມານໃດນີ້ ເຮົາຂຶ້ນມາຢູ່ທີ່ປະຕູໄຊນີ້ ເຮົາຊິເຫັນເລີຍວ່າປະຕູໄຊນີ້ມີຄວາມວ່າວຽງຈັນນີ້ມີຄວາມຈະເລີນ ຫຼືວ່າຕຶກຫຼາຍສ່ຳໃດເນາະ. ເຮົາສາມາດມາເບິ່ງທີ່ປະຕູໄຊນີ້ທຸກຄົນ. ສຳລັບຜູ້ໃດທີ່ຢາກເຫັນຂອບເຂດຂອງເມືອງ ຈາກທີ່ເຮົາເບິ່ງນີ້ ຖ້ານັບຈາກປະຕູໄຊໄປນີ້ເນາະ ຄວາມເປັນເມືອງຂອງນະຄອນຫຼວງວຽງຈັນນີ້ ຄວາມເປັນຈຸດແບບຈຸດເຊັນເຕີນີ້ເນາະ ໜ້າຈະປະມານຢູ່ລັດສະໝີປະມານ 10 ກິໂລນີ້ທຸກຄົນ. ໜ້າຈະມາປະມານລັດສະໝີ 10 ກິໂລນີ້ ຈະຢູ່ໃນຈຸດທີ່ວ່າຄ່ອນຂ້າງວ່າມີຕຶກທີ່ວ່າໜາແໜ້ນເນາະ ຜູ້ຄົນທີ່ຈະຢູ່ໜາແໜ້ນ ກໍຖືວ່າຍັງບໍ່ທັນໄດ້ແອອັດ. ສຳລັບນະຄອນຫຼວງວຽງຈັນ ຖືວ່າກຳລັງເປັນເມືອງ ກຳລັງພໍດີຢູ່ ໜ້າຢູ່. ເນາະ ຈຸດທາງໃກ້ໆຈາກນີ້ທຸກຄົນປະມານ 5 ກິໂລ ທີ່ເຮົາເຫັນຫັ້ນເນາະ ຊິເປັນຕຶກລາຊະວົງ ໂຮງແຮມລາຊະວົງວານດາວິສຕາ ເປັນຕຶກ 35 ຊັ້ນທີ່ສູງທີ່ສຸດໃນນະຄອນຫຼວງວຽງຈັນ ຫຼືວ່າປະເທດລາວ. ໄປຕາມຖະໜົນຫຼັກ 5 ເນາະທຸກຄົນ. ແລະ ຕຶກທີ່ເຮົາເຫັນໂຕນີ້ປະມານເຈັດຊັ້ນນີ້ ຕຶກຂອງຫ້າງໃນເຄືອຂອງບໍລິສັດກອກໆເນາະ ທີ່ວ່າກຳລັງສ້າງເປັນສູນການຄ້າ ອີກສູນການຄ້າໜຶ່ງທີ່ວ່າໜ້າຈະເປັນຫ້າງທີ 13 ຂອງວຽງຈັນ ທີ່ບ່າວແມນໄຊຊູມຢູ່ນີ້. ຖືວ່າທຸລະກິດຂອງເຄືອຂ່າຍກອກໆນີ້ມີຫຼາຍຢ່າງທຸກຄົນ ຢູ່ໃນເຄືອຂອງທະນາຄານອິນໂດໄຊນາເນາະ ກະແມ່ນທະນາຄານອິນໂດໄຊນາ ແລ້ວກະຊິມີລົດກອກໆ ແລ້ວກະມີທັງຊຸບເປີມາເກັດຕ່າງໆ. ປັດຈຸບັນນີ້ກະໜ້າຈະແມ່ນເຈມາດເນາະ ກະໜ້າຈະແມ່ນຂອງທາງເຄືອຂ່າຍຂອງບໍລິສັດອິນໂດໄຊນາຫັ້ນທຸກຄົນ. ບ່າວແມນໄຊກະໄດ້ເຫັນຄລິບໜຶ່ງເນາະ ທີ່ວ່າເຈົ້າຂອງຂອງທຸລະກິດກອກໆມາດ ແລະກະທຸລະກິດທະນາຄານອິນໂດໄຊນາເນາະ ທີ່ວ່າເຂົາເຈົ້າລົງຄລິບຫັ້ນທຸກຄົນ. ຖືວ່າທຸລະກິດໃນນະຄອນຫຼວງວຽງຈັນນີ້ ຖືວ່າລາວເປັນຄົນກວມຫຼາຍທຸລະກິດເລີຍ ເປັນຊາວເກົາຫຼີໃຕ້ເນາະ ທີ່ວ່າເຮັດທຸລະກິດ ເປັນເຈົ້າຂອງທຸລະກິດ ບໍ່ວ່າຈະເປັນກອກໆມາດ ແລ້ວກະລົດຕຸກໆນີ້ ຄັນສີສົ້ມທີ່ເຮົາເຫັນນີ້ ແລ້ວກະຫ້າງທີ່ກຳລັງສ້າງໃນປັດຈຸບັນນີ້ ທາງໜ້າເຮົາທີ່ເຮົາເຫັນນີ້ ກໍເປັນຫ້າງໜຶ່ງທີ່ກຳລັງກໍ່ສ້າງ ຈະເປັນຫ້າງທີ 13 ໃນນະຄອນຫຼວງວຽງຈັນ ທີ່ກຳລັງຈະເປີດທ້າຍເດືອນ 8. ເປັນ ນັກທຸລະກິດຊາວເກົາຫຼີ ທີ່ເຮັດກ່ຽວກັບທຸລະກິດອະສັງຫານີ້ ຂ້ອນຂ້າງວ່າລາວຈັບຫຼາຍທຸລະກິດເລີຍເນາະ. ຈາກທີ່ບ່າວແມນໄຊເຫັນນີ້ ມີທັງໂຊຣູມລົດ ແລ້ວກະປະເພດຮ້ານຄ້າປີກ ແລ້ວກະໂຮງແຮມອາພາດເມັນ ຖືວ່າຈັບຫຼາຍທຸລະກິດເລີຍ ໃນນະຄອນຫຼວງວຽງຈັນນີ້. ໂອ້ ດຽວໄປເບິ່ງອີກມຸມຕໍ່ໄປທຸກຄົນ. ດຽວເຮົາມາເບິ່ງມຸມນີ້ທຸກຄົນ. ມຸມນີ້ເປັນທາງດ້ານສຳນັກງານນາຍົກ. ທາງໜ້າເຮົາເປັນສຳນັກງານນາຍົກຫຼັງເກົ່າເນາະ ຕັ້ງແຕ່ລະບອບເກົ່າເລີຍ. ຕອນນີ້ກຳລັງປັບປຸງໃສ່ຫຼັງຄາໃໝ່ ແຕ່ວ່າຊົງທາງໜ້າກະຍັງຊົງແບບເກົ່າເນາະ ແບບເກົ່າ ຍັງເປັນເສົາແບບເກົ່າທີ່ວ່າເພິ່ນເຮັດ ແລ້ວກະມີການຕົບແຕ່ງສວນຢູ່ໃນຂອບເຂດຂອງສຳນັກງານນາຍົກ. ໂອ້ ທຸກຄົນ ທາງນັ້ນອອກໄປທາງໜອງທາ ດອນແດງ ໜອງບົວທອງ ທຸກຄົນ ທາງນັ້ນ. ເຮົາເຫັນທີ່ເປັນໂດມສີຟ້າໆ ກະເປັນຂອງພັດຕາຄານເຊັນພີລາ. ທາງນັ້ນກະຕຶກສູງບໍ່ຄ່ອຍຫຼາຍປານໃດ ປະມານ 15 ຊັ້ນເນາະ ທີ່ວ່າສູງສຸດກະຢູ່ໃນເຂດນັ້ນກະ. ທາງມຸມນີ້ກະຊິມີເຄນກໍ່ສ້າງຂ້ອນຂ້າງຫຼາຍເລີຍ ຖ້າເຮົາແນມຈາກມຸມນີ້ ເພາະວ່າທາງໂຊນນັ້ນຈະເປັນໂຊນຊັງຈຽງ ກະຊິມີຫ້າງຮ້ານ ຫຼືວ່າຕຶກອາຄານຂອງທຸລະກິດຈາກຊາວຈີນທີ່ມາຢູ່ລາວຫຼາຍໃນໂຊນນັ້ນ ຫຼາຍເລີຍແຫຼະ ຢູ່ບ່ອນແຖວເຂດຊັງຈຽງ ໜອງດ້ວງ ທີ່ເຮົາແນມໄປຫັ້ນເນາະ ເຮົາຊິເຫັນວ່າເຄນ ຫຼືວ່າປ້ານຈັນການກໍ່ສ້າງຕຶກມີຫຼາຍ. ຕຶກທີ່ກໍ່ສ້າງຢູ່ຫັ້ນກະປະມານ 15 ຊັ້ນເປັນສ່ວນໃຫຍ່ 15 ຊັ້ນເນາະ. ຢູ່ໃກ້ໆນີ້ກະໃນເຂດດ້ານຫຼັງຂອງສຳນັກງານນາຍົກ ດ້ານຫຼັງຂອງໂຮງຮຽນ ມສ ວຽງຈັນ ໂຊນນີ້ ຕຶກແດງໆນີ້ກະເປັນຕຶກອາຄານຂອງລາວໂທລະຄົມ ຫຼືວ່າບໍລິສັດເອັມໂຟນ. ນີ້ກະເປັນຕຶກອາຄານທີ່ເຮົາເຫັນເນາະ ຢູ່ທີ່ວຽງຈັນນີ້ ຖືວ່າຜ່ານເຫດການແຜ່ນດິນໄຫວຫວ່າງອາທິດຫຼັງນີ້ເນາະ ຫວ່າງອາທິດຫຼັງນີ້ກະຂ້ອນຂ້າງວ່າຢູ່ວຽງຈັນກະມີການສັ່ນສະເທືອນ ຮູ້ສຶກໄດ້ເນາະ ສຳລັບຕຶກທີ່ສູງໆ ຢ່າງເຊັ່ນຕຶກອາຄານທີ່ມີຄວາມສູງ 8 ຫາ 10 ປາຍກວ່າຊັ້ນ ກະໄດ້ຮັບແຮງສັ່ນສະເທືອນ ຫຼາຍໆຄົນຕົກອົກຕົກໃຈແລ່ນອອກມາເນາະ. ທາງຕະຫຼາດເຊົ້າ ເປັນມຸມສູງ ນີ້ກະເປັນມຸມສູງ ນະຄອນຫຼວງວຽງຈັນເນາະ ເຫັນຕຶກຫຼາຍໆຕຶກ ທັງຕຶກທີ່ສ້າງແລ້ວ ແລະ ກຳລັງສ້າງໃໝ່ ເບິ່ງແລ້ວເປັນແນວໃດທຸກຄົນ? ຖືວ່າຫຼາຍຄົນຫວັ່ນໆໃນຊ່ວງນີ້ເນາະ ກ່ຽວກັບແຜ່ນດິນໄຫວ ແຕ່ວ່າວຽງຈັນກະກຳລັງສ້າງເນາະ ຖືວ່າເປັນເມືອງທີ່ກຳລັງເຕີບໂຕ. ກະຊິປະມານນີ້ທຸກຄົນ ສຳລັບການພາຂຶ້ນມາເບິ່ງມຸມສູງເນາະ ເບິ່ງການປ່ຽນແປງ ຫຼືວ່າຫຼາຍໆຢ່າງທີ່ກຳລັງເປັນການກໍ່ສ້າງຢູ່ໃນນະຄອນຫຼວງວຽງຈັນໃນປັດຈຸບັນ. ກໍຊິເຫັນວ່າມີທັງຕຶກເກົ່າຕຶກໃໝ່ທີ່ກຳລັງເປີດກິດຈະການ ແລ້ວກະກຳລັງສ້າງກັນຢູ່. ກໍປະມານນີ້ເດີທຸກຄົນ ສຳລັບໃນຄລິບນີ້ເນາະ. ຖ້າຜູ້ໃດມັກ ຫຼືຢາກສະໜັບສະໜູນກັນ ກໍຢ່າລືມກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ກັນແດ່ເດີທຸກຄົນ. ແລະຕອນນີ້ບ່າວແມນໄຊກໍຕ້ອງຂໍກ່າວຄຳວ່າຂອບໃຈ ແລະກະສະບາຍດີ.